ສະເດັດເຈົ້າຍິງດາລາວັນສະຫວ່າງ, ອົງຂ້າພະບາດຂໍຖວາຍຄວາມຈົງຮັກພັກດີ ພ້ອມທັງຂໍຂອບພະເດດພະຄຸນທີ່ໄດ້ກະລຸນາສະເດັດມາຮ່ວມພາອາຫານທ່ຽງໃນມື້ນີ້ ອັນພາໃຫ້ພວກຂ້ານ້ອຍມີຄວາມອົບອຸ່ນ ແລະ ມີກຳລັງໃຈ. ຫຼວງພະຍາຕິວົງລ້ານຊ້າງຮົ່ມຂາວ, ທຸກພະອົງທີ່ເຄົາລົບ ແລະ ນັບຖື, ພວກຂ້ານ້ອຍຂໍຂອບໃຈເປັນຢ່າງສູງ ເຊິ່ງພະຍາຕິວົງບໍ່ໄດ້ປ່ອຍປະ, ໄດ້ໃຫ້ຄວາມອົບອຸ່ນ, ໄດ້ໃຫ້ຄວາມສະໜັບສະໜູນແກ່ພວກຂ້ານ້ອຍຕະຫຼອດມາ. ຮຽນທ່ານປະທານ, ທ່ານຜູ້ຕາງໜ້າສະມາຄົມອົງການຈັດຕັ້ງ, ທ່ານຜູ້ມີກຽດທີ່ເຄົາລົບ ແລະ ໝູ່ເພື່ອນທີ່ຮັກແພງ. ຂ້ານ້ອຍ ພ້ອມດ້ວຍຄະນະກຳມະການ ຂໍຂອບພະເດດພະຄຸນເປັນຢ່າງຍິ່ງນຳທຸກທ່ານທີ່ໄດ້ກະລຸນາມາຮ່ວມພາອາຫານທ່ຽງໃນມື້ນີ້ຢ່າງໜາແໜ້ນ. ໃນເມື່ອກ່ອນ, ປະຊາຊົນລາວ ທຸກຊົນຊາດຊົນເຜົ່າໄດ້ດຳເນີນຊີວິດທຳມາຫາກິນໃນພື້ນແຜ່ນດິນສຸວັນນະພູມອັນຄົບຖ້ວນ ພາຍໃຕ້ພະບາລະມີຂອງພະບາດສົມເດັດພະເຈົ້າມະຫາຊີວິດ. ພວກເຮົາໄດ້ຢູ່ຮ່ວມກັນບັນເທົາທຸກເຊິ່ງກັນແລະກັນຕາມທຳມະຊາດແບບສັນຕິສຸກ. ແຕ່ມັນກໍມີແນວເປັນໄປ ທຳໃຫ້ປະຊາຊົນລາວສ່ວນໜຶ່ງຈຳຕ້ອງຕັດສິນໃຈອົບພະຍົບໜີອອກຈາກບ້ານພໍ່ບ້ານແມ່ ໄປອາໄສຢູ່ບ້ານເພື່ອນເມືອງທ່ານທົ່ວມຸມໂລກ ເພື່ອຊອກຫາອິດສະຫຼະພາບ ແລະ ຄວາມເປັນທຳ. ເມື່ອວັນທີ 29 ພຶສຈິກາ 1975 ກໍເປັນເວລາ 50 ປີຜ່ານໄປ. ບາງພອງກໍໄດ້ມີໂອກາດກັບຕ່າວຄືນເມືອຕັ້ງຖິ່ນຖານຢູ່ບ້ານເດີມ, ບ່ອນທີ່ຕົນໄດ້ກຳເນີດເຕີບໃຫຍ່, ບາງພອງກໍຍັງບໍ່ທັນມີໂອກາດ. ພວກຂ້ານ້ອຍ ກຳມະການສ້າງຕັ້ງອະນຸສອນສະຖານພະບາດສົມເດັດພະເຈົ້າມະຫາຊີວິດ ສີສະຫວ່າງວັດທະນາ ມາເຕົ້າໂຮມກັນໃນມື້ນີ້ ບໍ່ແມ່ນມາສະຫຼອງໄຊຊະນະ ຫຼື ຄວາມພ່າຍແພ້ແຕ່ຢ່າງໃດ, ແມ່ນມາເພື່ອຄວາມສາມັກຄີ, ຄວາມນັບຖື, ຄວາມຮັກແພງ ທີ່ພວກເຮົາເຄີຍໄດ້ຊ່ວຍເຫຼືອເຊິ່ງກັນແລະກັນ ເໝືອນດັ່ງມື້ທຳອິດທີ່ພວກເຮົາໄດ້ມາຕົກຢູ່ດິນແດນອິດສະຫຼະພາບອັນແທ້ຈິງ, ເຊິ່ງທຸກຄົນໄດ້ຂະຫຍັນບາກບັ່ນຜ່ານຜ່າອຸປະສັກນານາປະການ, ສ້າງຖານະຕົນເອງ, ສ້າງຄອບຄົວ, ສ້າງໃຫ້ລູກໃຫ້ຫຼານທີ່ມາກຳເນີດເຕີບໃຫຍ່ໃນພື້ນແຜ່ນດິນອິດສະຫຼະເສລີ ໄດ້ຮ່ຳຮຽນເອົາຄວາມຮູ້, ຄວາມສະຫຼາດ ເພື່ອໃຫ້ເຂົາເຈົ້າໄດ້ສືບຕໍ່ປະຕິບັດຮີດຄອງປະເພນີອັນດີງາມ ໃຫ້ເປັນປະຫວັດສາດສືບຕໍ່ໆເນື່ອງກັນໄປ. ພ້ອມດຽວກັນ, ພວກຂ້ານ້ອຍຂໍຂອບພະເດດພະຄຸນນຳທຸກໆທ່ານທີ່ໄດ້ສະໜັບສະໜູນຊ່ວຍເຫຼືອໃຫ້ໂຄງການໜ້າທີ່ແຫ່ງຄວາມຊົງຈຳ ເພື່ອສ້າງຕັ້ງອະນຸສອນສະຖານຂອງພະບາດສົມເດັດພະເຈົ້າມະຫາຊີວິດ ສີສະຫວ່າງວັດທະນາ ເປັນຜົນສຳເລັດ. ຂ້ານ້ອຍພ້ອມດ້ວຍຄະນະກຳມະການ ຂໍອວຍພອນໃຫ້ແດ່ສະເດັດ ແລະ ທຸກໆທ່ານ ຈົ່ງປະສົບແຕ່ຄວາມສຸກ, ມີອາຍຸໝັ້ນຍືນ, ປາສະຈາກພະຍາດໂລຄາທັງປວງດ້ວຍເທີ້ນ. ຂໍໃຫ້ຄວາມສາມັກຄີນີ້ຈົ່ງຍືນຍົງຄົງຢູ່ຕະຫຼອດໄປ.